ເຮົາກະສ້າງໝ້ອງໄວ້ກ່ອນທຸກຄົນເອີຍ. ໂອ້ຍ ຄວາມຫາກິນລຳບາກທຸກຄົນ ໃສ່ໝ້ອງກໍໄດ້ປາໂຕດຽວ. ບໍ່ຍອມເດີ ປາໂຕດຽວ. ເພື່ອກາງໝ້ອງແລ້ວນີ້ ໂອ້ຍ ຄົນແຮ່ງຈ່ອຍປານນີ້ ແຮ່ງເຫັນ ແຮ່ງຈ່ອຍ. ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເດ້ເນາະ. ຕອນນີ້ກໍ 9 ໂມງ 10 ໂມງແລ້ວແຫຼະ ໄປຕໍ່ໄກ່ກໍບໍ່ໝານທຸກຄົນເດ້ ເຂົ້າມາສອງສາມເທື່ອເຂົ້າ ສອງມ່ວນຕໍ່ກໍສອງເທື່ອເຂົ້າເລີຍ ຍິງບໍ່ທັນທຸກຄົນເນາະ. ກັບມາທັບແລ້ວກະນີ້ແຫຼະ ພານໝ້ອງເພິ່ນໄປພົກນົກກົງບັງໄຮ ເພິ່ນໄດ້ນົກເປົ້າມາໂຕໜຶ່ງເນາະ ແລ້ວກະເພິ່ນກາງໝ້ອງໄວ້ວານນີ້ກະໄດ້ປາປະມານເຈັດແປດໂຕນີ້ແຫຼະທຸກຄົນ ມາປີ້ງກິນ. ຂອງກິນກະນັບມື້ອຶດເດີທຸກຄົນເອີຍເນາະ. ກໍຄືມື້ນີ້ເຮົາຊິຍ້າຍທັບເດ້ທຸກຄົນ ເຮົາຊິໄປຝຣັ່ງພຸ້ນ ມື້ອື່ນເຮົາຊິລົງເຊນວນນະ. ອາຫານໃໝ່ເຮົາກະລາບນົກເປົ້ານັ້ນແຫຼະ ລາບນົກ. ມາທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້ານະ. ມື້ນີ້ກໍຄືກັບເຂົ້າເຮົາກໍຄືລາບນົກນະທຸກຄົນເດ້ ລາບນົກ ແລ້ວກະປີ້ງປາເນາະ. ກໍຄືວ່າກັບເຂົ້າມື້ນີ້ກໍສີມືພານໝ້ອງລ້ວນໆນະ ເພິ່ນຫາມາໃຫ້ກິນເນາະ. ຂາດພານໝ້ອງນີ້ກໍຄືວ່າເປັນຂອງກິນທຸກຄົນເດ້. ໂອ້ຍ ນີ້ຄືກັນ. ເພິ່ນມາຖ້ຽວກ່ອນນີ້ ເພິ່ນກໍຍິງເຫັນກັບຮອນໃຫ້ກິນເນາະ. ຊຸດນີ້ກໍໄປຍິງນົກກົງບັງໄຮ. ເຫັນລິງໃຫຍ່ ເຫັນບໍ່? ມາກິນບັງໄຮເນາະ ເຈົ້າບໍ່ກິນ ບັງໄຮຫຍັງ ພໍ່ໃຫຍ່ອັນນັ້ນແຫຼະ. ໂອ້ ລາວປີ້ງເງິນຊົງແດງໂຢະ. ແບບພວກນົກກົງບັງໄຮນຸ່ງໂສ້ງສີແດງບໍ່? ມາບໍ່ໄດ້ ພໍສອງມື້ໂທຫາເມຍນະ. ມາກິນຮອດເມຍ ຈັກຊິກິນຫຍັງຢາກຫຍັງ. ໄປ ບາດນີ້ ຫຼັງຈາກເຮົາພັກຜ່ອນໄດ້ເຫິງເຕີບແລ້ວ ໄປຕໍ່ທຸກຄົນ ພຸ້ນແຫຼະ ຈຸດໝາຍປາຍທາງເຮົາກໍຄື ມື້ນີ້ກໍຢູ່ລານຝຣັ່ງທຸກຄົນເອີຍເນາະ. ມື້ອື່ນຈັ່ງຊິລົງເຊນະ ເພາະວ່າມື້ນີ້ເຮົາກໍຊິໄປປ່ອຍຄລິບກ່ອນມື້ນີ້ ບໍ່ທັນໄດ້ລົງຄລິບທຸກຄົນເອີຍ. ດຽວຊິນອນຢູ່ຝຣັ່ງຄືນໜຶ່ງ ຈັ່ງຊິຄ່ອຍລົງເຊ. ບາດນີ້ ອື່ນຈັ່ງຊິໄດ້ກາງມອງທຸກຄົນ. ຍ່າງກໍຍ່າງຕອນແດດໆເລີຍ ເອີຍ ແດດເດືອນ 4. ເຮົາຍ່າງໄປນຳທາງນະ ເຮົາຊິໄປເຊທຸກຄົນ. ເຮົາກໍມາພໍ້ຂົວອີເບົາ ຊິລອງຂຸດເບິ່ງກ່ອນທຸກຄົນເອີຍ. ບໍ່ໄດ້ຂຸດເຫິງເລີຍ ຈັກຊິເປັນແນວໃດ. ນີ້ຂົວອີເບົາທຸກຄົນ. ແຕ່ຄາວຍັງນ້ອຍນີ້ກໍໄປຫາຂົວແຖວບ້ານນີ້ຫຼາຍທຸກຄົນ ບ້ານນາຍພານນີ້ ມັນຈະເປັນນາງຫັ້ນແຫຼະ ເປັນດ້ວງທຸກຄົນເອີຍ. ຖ້າວ່າມັນແກ່ເນາະ ຖ້າມັນແກ່ອີ່ຫຼີກໍເປັນຈຸດຈີໃຫຍ່ທຸກຄົນ. ນີ້ ເຮົາຕ້ອງຂວາຍເບິ່ງນາງມັນກ່ອນ. ໂອ້ໂຫ ຖ້າວ່າຮູ້ບ່ອນໃດ ຮູ້ມັນຊິລົງນີ້ ມັນຈະເປັນວັນແດງໆນະທຸກຄົນ. ຖ້າມັນເປັນຮູ້ ນີ້ແດງໆ ແມ່ນ ຮູ້ມັນນີ້ທຸກຄົນ. ນີ້ຮູ້ມັນຈະບ່ອນນີ້ແຫຼະ ເຮົາຈະຂວາຍໄປເລື້ອຍໆນະ ຈົນຮອດຮູ້ມັນພຸ້ນແຫຼະ. ມັນເປັນນາງນະ ໂອ້ ເປັນໄດ້ເດືອນ 3 ເດືອນ 4 ເນາະ. ຄືວ່າຂວາຍນີ້ ຂຸດໄປຄາຮາກໄມ້ທຸກຄົນ ຂຸດບໍ່ໄດ້ຊ້ຳ. ໂອ້ ຊິໄປຫາຂວາຍໃໝ່ຕໍ່ບາດນີ້ ບໍ່ໄດ້. ພຸ້ນ ໃຫ້ບ່າວເປົາຂຸດຂວາຍໃໝ່. ໂອ້ ແຕ່ເສຍດາຍ ຖ້າວ່າຂຸດໄດ້ນີ້ກໍປະມານ ສູງສຸດກໍ 12 ນະ ສູງສຸດກໍ 12 ຢ່າງຕ່ຳກໍຫົກເຈັດລູກນະ. ຂຸມໃດກໍມີແຕ່ຮາກໄມ້ ຖືວ່າບໍ່ໝານທຸກຄົນເອີຍ. ວ່າຊິເບິ່ງອີເບົາ ແລະ ຊິໄປຖ້າພານໝ້ອງຢູ່ພຸ້ນ ຢູ່ກະຕິນພຸ້ນ. ເພິ່ນໄປເບິ່ງກັບຫຼັກເພິ່ນ ເພິ່ນໃສ່ໄວ້ຄ່ຳວານນີ້ ລືມປົດລັອກທຸກຄົນເອີຍ. ໄປ ບາດນີ້ເດີນທາງຕໍ່ ໂອ້ຍ ໄກ່ນາຍພານກໍເຊົາຫອບໆ ມັນແດດແຮງທຸກຄົນເດ້. ຫິວນ້ຳກໍບໍ່ຫິວນ້ຳ ຊິຍ່າງຫາແຫຼ່ງນ້ຳກ່ອນມັນ. ເມື່ອຍແຮງອີ່ຫຼີທຸກຄົນເອີຍ ບືນຂຶ້ນຄ້ອຍນະ ຄ້ອຍຝຣັ່ງທຸກຄົນເອີຍ. ໂອ້ ເພື່ອຊິຂຶ້ນຮອດ ແດດກໍພໍແດດ ຕອນນີ້ກໍ12 ໂມງປາຍ. ເມື່ອຍ ເມື່ອຍ ໃຄແນ່ແຕ່ໄດ້ກິນນ້ຳມື້ໜຶ່ງທຸກຄົນເອີຍ. ເອົາ ກໍຍັງອີກບໍ່ກວ້າງບໍ່ໄກ ກໍປະມານຫຼັກໜຶ່ງນີ້ແຫຼະ ຫຼືວ່າໂລໜຶ່ງເນາະ ທີມງານເຮົາ. ໂອ້ ເມື່ອຍທຸກຄົນເອີຍ ກຳລັງຮອດບ່ອນມີສັນຍານນະ. ເອົ້າ ໃນຄ່ຳຄືນນີ້ເຮົາກໍຊິໃຊ້ຊີວິດຢູ່ນີ້ຄືນໜຶ່ງນະ ຈັ່ງຊິຄ່ອຍລົງເຊເນາະ ມື້ອື່ນພຸ້ນແຫຼະລົງເຊທຸກຄົນ. ເພາະວ່າໃນມື້ນີ້ເຮົາກໍຊິປ່ອຍຄລິບກ່ອນ ເພາະວ່າຖ້າເຮົາລົງເຊແລ້ວ ເຮົາກໍຈະບໍ່ໄດ້ຂຶ້ນມາທຸກຄົນເອີຍເນາະ. ພຸ້ນແຫຼະ ອີກຄືນໜຶ່ງສອງຄືນເຮົາຈັ່ງຊິໄດ້ຂຶ້ນ ແລ້ວເຮົາກໍຊິລົງເລີຍທຸກຄົນເອີຍ. ພໍຂຶ້ນມາຮອດພຸ້ນ ຜ່ານມອງ ບ່າວເປົາເພິ່ນກະຄົ້ນຫາສັນຍານ ແລດບໍ່ແລດ ນີ້ບ່ອນສັນຍານແຮງໆ ທຸກຄົນ ນີ້ ບ່ອນນີ້ແຮງອີ່ຫຼີບ່ອນນີ້ ແຕ່ວ່າມັນແດດນະ. ຈັ່ງໃດ ຜ່ານມອງມີມາແລ້ວບໍ່? ເອີ ມັນມີແລ້ວເດ້ ຜ່ານມອງສັນຍານເພິ່ນ. ຫານ້ຳກິນກ່ອນ ຫານ້ຳກິນຍາກເລີຍຊ່ວງນີ້ທຸກຄົນເອີຍ. ຂີ້ຝຸ່ນບໍ່? ເອົາ ພໍໄດ້ກິນນີ້ແຫຼະ. ນ້ຳກໍນ້ຳບໍ່ອົບ ມາຢູ່ກໍມາຢູ່ກາງແດດໆ ທຸກຄົນເອີຍ ຫານ້ຳກໍອຶດກໍຢາກ. ຫຼັງຈາກພັກຜ່ອນແລ້ວ ເຮົາກໍຊິໄປຫາລັດກ່ອນ ລັດແດງທຸກຄົນເອີຍ. ພຸ້ນແຫຼະ ໄປທາງຖ້ຳໄຮພຸ້ນ. ໂອ້ ມາຫາກິນຊ່ວງນີ້ກໍລຳບາກອີ່ຫຼີທຸກຄົນ. ນ້ອງມານຳນະ ກໍຄືບ່າວເປົາກັບນ້ອງຊາຍຫັ້ນແຫຼະທຸກຄົນເນາະ. ນ້ອງມີອັນແຫຼະ ກໍຄືນ້ອງຊາຍທຸກຄົນ ເພິ່ນມານຳ ມາເຮັດຊ່ອງ ຊ່ອງເພິ່ນກະບ່າວເປົາຄົນຫາກິນ ຊ່ອງເພິ່ນ. ຝາກທຸກຄົນຕິດຕາມແດ່ເດີ. ໂອ້ ໄປມື້ນີ້ໄປຜູ້ດຽວທຸກຄົນເອີຍ. ກະສ່ວນຜ່ານມອງກັບບ່າວເປົາເພິ່ນກະຊິໄປອີກທາງໜຶ່ງນະ. ຜ່ານກະເລາະໄປຫາຊື່ໆຫັ້ນແຫຼະ ໄປເບິ່ງຫາວ່າມີໝາກໄມ້ ຖ້າມີໝາກໄມ້ກະຊິນັ່ງລັດ ຖ້າບໍ່ມີກະຊິຍ່າງເລາະໄປເລື້ອຍໆ ທຸກຄົນ. ຕອນນີ້ກໍເວລາ4 ໂມງ. ສຽງນົກຮ້ອງຄືສຽງນົກກິນໝາກໄມ້. ມີຕົ້ນໄຮຢູ່ບໍ່? ຮອຍໝູມັນນອນໃໝ່ໆ ທຸກຄົນເອີຍ ນີ້ ຍັງປຽກໆຢູ່. ນີ້ ຕົວນີ້ຮ່ອງຖ້ຳໄຮນະທຸກຄົນ ມີແຕ່ຮອຍໝູເດັ່ນເບິດແຖວນີ້ ເທິງຮອຍເກົ່າຮອຍໃໝ່ມີເບິດທຸກຄົນ. ນີ້ ຖ້າວ່າມັນໃກ້ນີ້ ເອົາກັບດັກມາໃສ່ນີ້ ຖືກໂລດທຸກຄົນ. ນີ້ ມັນຍ່າງຂຶ້ນນີ້ ຍ່າງລົງ ຍ່າງລົງ. ແຫ້ງແລ້ງອີ່ຫຼີທຸກຄົນເອີຍ ເລາະຫາຕົ້ນໄມ້ກໍຍັງບໍ່ທັນເຫັນຕົ້ນໝາກໄມ້ຊ້ຳ. ໂອ້ ເມື່ອຍລະ ປີແຫ້ງແລ້ງຂະໜາດ. ນີ້ ຮອຍໝູດູດກິນຕໍເພັກ ເຮົາກໍບໍ່ຈັກຊິນັ່ງຕິ ບ່ອນໃດມັນກໍດູດກິນໄປເບິດ ຈັກມັນຊິອອກບໍ່ອອກ. ຖ້າວ່າຕົ້ນໝາກໄມ້ຍັງວ່າເຮົານັ່ງພົບ. ເຫື່ອແລ່ນທຸກຄົນ ຮອຍໄກ່ປ່າຫຼາຍອີ່ຫຼີທຸກຄົນ ເຄຍສະຖີບຢູ່ ໄຟໄໝ້ປ່າແຖວນີ້ ຕົ້ນໂຈດຕົ້ນໜໍ່ໄມ້ແຖວນີ້ ໄຟໄໝ້ຖິ້ມຈົນເບິດ. ໂອ້ ຕອນນີ້ເຮົາກໍຮອດດ່ານຕາເວັນແລ້ວທຸກຄົນເອີຍ ຍາມແລງ ພຸ້ນ ຕາເວັນພາດຫົວໜ່ວຍພູນີ້ ທາງ ລະມາຂຽນຢູ່ນີ້. ໂຕນີ້ພູອາເລົາ ທາງນີ້ເຫີບທຸກຄົນ ນີ້ພູມັນທີ່ຢູ່ຫວ່າງກາງນີ້. ລານຖ້ຳໄຫນີ້ມັນກໍຈະກວ້າງນະ ຈະກວ້າງຈະໃຫຍ່ນະ ລານຕົວນີ້. ເບິ່ງໂບກກົບກ່ອນ. ໂອ້ ໝູລົງ ໂອ້ ໝູລົງຫຼຸດຢູ່ ກົບມີທຸກຄົນ ແຕ່ວ່າມັນຢູ່ໃນຖ້ຳພຸ້ນແຫຼະ. ເລາະຫາຕົ້ນໝາກໄມ້ກໍບໍ່ມີທຸກຄົນເອີຍ ຈັກຫຼາຍວ່າ ຈັກຊິໄປລັດທາງໃດ. ໂອ້ ຊິໄດ້ລົງເຊນວນ ມື້ອື່ນເຮົາຈະຊິໄດ້ໄຕ່ຕານີ້ ໃບຕອງມັນກອບຫຼາຍ. ຈັກຊິຈອບບໍ່ ຈັກຊິລັດ. ເຫັນໝູປະມານສີ່ຫ້າໂຕນີ້ ເຫັນຮອຍມັນນະ ສົງໄສມັນຕື່ນຜ່ານມາຮ້ອງກັບບ່າວເປົານະ ມັນແລ່ນຂ້າມທາງ. ແຖວນີ້ໂທລະສັບດີໆນີ້ກໍມີສັນຍານເດ້ທຸກຄົນເດ້. ໝູມັນຫຼຸດກໍໂຈດທຸກຄົນເອີຍ ແຕກແຕນເບິດ ຢູ່ລານຕາເວັນນະ ປະມານສອງມື້ນີ້ ແຕກເບິດແຕກ. ລອນໂຕນີ້ຫັ້ນກະຮອກຫຼາຍຂະໜາດໃດທຸກຄົນເອີຍ. ຖ້າເຮົາຍິງກະຮອກລັດຍາມເຊົ້າໄດ້ຍິງ ຍາມເຊົ້າກັບຍາມແລງນະກະຮອກ ແຕ່ວ່າຊິສວຍໄປແລ້ວກະ ມັນກະເຂົ້າອຸ້ມເບິດ. ເຮົາຈະນັ່ງຟັງນາຮັກມັນກ່ອນທຸກຄົນ ຈັກ 20 ນາທີນະ ເຮົາຈັ່ງຊິຍ່າງໄປຕໍ່ເນາະ. ຍ່າງໄປປະມານ 100 ແມັດ ເຮົາກໍຊິນັ່ງຟັງອີກເນາະ ນັ່ງຟັງໄປເປັນຍານເປັນຍານນະທຸກຄົນ. ໂອ້ ຟານຮ້ອງທຸກຄົນ ທ້ອງຟ້າມື້ນີ້ກໍຄືຝົນຊິຕົກນີ້ນະ. ພຸ້ນ ຟານຮ້ອງຢູ່ລຸ່ມພຸ້ນ ພຸ້ນ ໄປບໍ່ທັນມັນດອກທຸກຄົນ ມັນຮ້ອງໄກ. ລັດແລງກໍພໍແຕ່ພານໂຮດຽວທຸກຄົນເອີຍ. ເອົາ ລໍລຸ້ນກັບພານມອງແລ້ວກັບບ່າວເປົານະ ວ່າເພິ່ນຊິພໍ້ຫຼືບໍ່ພໍ້ ວ່າຊິມາຫຼືບໍ່ມາເນາະ. ແຕ່ໄດ້ຍິນສຽງກະບັງເພິ່ນບາດໜຶ່ງເດ້. ຕອນນີ້ເຮົາກໍຊິເລາະກັບທັບເຮົາພຸ້ນແຫຼະ ໂອ້ ເພື່ອຊິຍ່າງຮອດທຸກຄົນເອີຍ. ກຳລັງຮອດທັບທຸກຄົນເອີຍ. ສ່ວນທີມງານເຮົາກໍຍັງບໍ່ທັນມານະ ພານມອງ ແລ້ວກໍບ່າວເປົາເນາະ. ພຸ້ນແຫຼະ ເພິ່ນໄປນັ່ງລັດທາງຫ້ອງຄຳເຢັນພຸ້ນທຸກຄົນ ໄປຄົນລະທາງກັບນາຍພານ. ນາຍພານກໍບໍ່ໄດ້ພໍ້ຫຍັງ ພໍ້ແຕ່ພານໂຮນະ ກະມາບໍ່ທັນມັນຊ້ຳ ມັນໄປກ່ອນທຸກຄົນເອີຍ. ເອົ້າ ເຮົາກໍຊິສຸມຟືນສຸມໄຟຖ້າເພິ່ນເນາະ. ທີມງານເຮົາກໍມາເບິດແລ້ວ ມາແຕ່ຄືນນີ້ພຸ້ນແຫຼະທີມງານເຮົາ. ບໍ່ໝານອີ່ຫຍັງ ເພິ່ນມາກໍດີ. ຕອນນີ້ກໍຕື່ນເຊົ້າແລ້ວທຸກຄົນເອີຍ ກຳລັງແຈ້ງເນາະ. ພານມອງກໍເຮັດພຸ້ນ ເຮັດວຽກເພິ່ນ. ພານເປົາກໍກົ້ມເຮັດວຽກເພິ່ນຄືເກົ່າ. ໂອ້ຍ ອາກາດເຊົ້າໆໜາວໆ ຜິງໄຟກ່ອນ. ໄປ ບາດນີ້ຍ້າຍທັບຕໍ່ທຸກຄົນເອີຍ ລົງເຊນວນນະ. ບາດນີ້ເຮົາກໍຊິໄປໃສ່ມອງພຸ້ນແຫຼະ. ຄືວ່າເຮົາຢູ່ເທິງໂຄກນີ້ ຫາຫຍັງບໍ່ໄດ້ແລ້ວທຸກຄົນເອີຍ. ທັບກະຮອກກໍບໍ່ຖືກ ມື້ເຊົ້ານີ້ ສີມືຂີ້ລ້າຍອີ່ຫຼີນີ້. ໂອ້ ຍອມພານມອງແລ້ວ ເຖົ້າແຮງແລ້ວ ຄືວ່າແຫຼະທຸກຄົນເອີຍ. ເຄິ່ງຄົນນະ ຄືວ່າອາຍຸນີ້ກໍເຄິ່ງແລ້ວ ອາຍຸນີ້ຊິເຂົ້າ 40 ແລ້ວເດ້ທຸກຄົນເອີຍ ອາຍຸນີ້. ຫ້ວຍ ຊິເຂົ້າ 40 ແລ້ວເດ້ ຍັງອີກ 2 ປີກໍ 40 ແລ້ວນີ້. ຕອນນີ້ເຮົາກໍມາຮອດເຊນວນເປັນທີ່ຮຽບຮ້ອຍທຸກຄົນເອີຍ. ໂອ້ຍ ນ້ຳນີ້ກໍບົກແຮງອີ່ຫຼີທຸກຄົນ ບົກແຮງ. ແຕ່ກ່ອນນີ້ມັນກໍຈະຖ້ວມເບິດເດ້ແຖວນີ້ທຸກຄົນ ແຖວນີ້ຖ້ວມເບິດ. ເດີນມາເຊນວນນີ້ກໍພໍດີສີ່ມື້ຫ້າ ສີ່ຄືນຫ້າມື້ນະ ເຮົາມາເຊໂນຫັ້ນຈັ່ງຮອດທຸກຄົນເອີຍ. ໂອ້ຍ ຫາກິນຢູ່ໂຄກລຳບາກອີ່ຫຼີທຸກຄົນ. ເອົ້າ ເຮົາກໍຊິມາລົງນ້ຳອີກຈັກສອງຄືນ ເຮົາຈັ່ງຊິຕ່າວນະ. ມາຮອດເຊໂນຫັ້ນແລ້ວກໍເອົາມອງນ້ອຍລົງກາງກ່ອນທຸກຄົນເອີຍ ພໍໄດ້ແນວກິນເພນນະ. ກິນເຂົ້າກິນນ້ຳແລ້ວຈັ່ງຊິໄປຫາໃສ່ລາງນະ. ນີ້ເຮົາຊິໃສ່ຢູ່ນີ້ທຸກຄົນເອີຍ ປາມັນເຂົ້າມາຫຼິ້ນໃນຫີນນີ້ເນາະ ພໍໄດ້ກິນນະ. ໂອ້ ເຮືອກໍບໍ່ມີ. ປາເຫຼືອມເປັນໝູ່ເປັນໝູ່ຢູ່ທຸກຄົນເອີຍ. ນີ້ ມັນຢູ່ໃນຂີ້ຫີນນີ້ນະ. ໂອ້ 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 ໂອ້. ໂອ້ ປາເຫຼືອມໃນຫີນຫຼາຍບໍ່ຫຼາຍນະ. ເຮົາກະສ້າງມອງໄວ້ກ່ອນທຸກຄົນເອີຍ. ພໍດີກິນເຂົ້າກິນນ້ຳແລ້ວ ເຮົາກະຊິໄປໃສ່ນະ. ຕົວນີ້ຂາດ ຈະຖືກໄດ້ຕົວນີ້. ຮະ ຖືກແລ້ວນີ້ ຂາດ ຂາດ. ໂອ້ຍ ຄວາມຫາກິນລຳບາກທຸກຄົນ ໃສ່ມອງກໍໄດ້ປາຕົວດຽວ. ນີ້ແຈ່ວທຸກຄົນ ນາຍພານເຈົ້າກ້ອຍແຈ່ວໜຶ່ງ ຊົງຊິແຊບຢູ່ດອກແຈ່ວທຸກຄົນ. ມີແຕ່ຫົວຫອມ. ໂອ້ຍ ກໍລົດນາຍເດ້ ກາງມອງກໍຖືກປາຕົວດຽວ. ຢູ່ຕໍ່ໄປນີ້ ຫ້ວຍ ມື້ນີ້ເປັນມື້ສຸດທ້າຍທີ່ຊິບອກລາ ໃກ້ນັ້ນພໍໄດ້ກິນຢູ່. ເອົ້າ ກໍຖືວ່າ ມາກິນໄດ້ເບິດໄດ້ປາຕົວດຽວນີ້. ຫ້ວຍ ຈົ່ງໄວ້ໃນຕີແຫຼະ. ຢາກເຂົ້າຈົນບາດ. ມາ ມາ ມາ. ໂອ້ຍ ຢາກເຂົ້າຈົນຊິເປັນລົມທຸກຄົນເອີຍ. ບໍ່ຈັກຫຼາຍ ຂອງເຊົ້າກໍປັ່ນກິນເຂົ້າຊື່ໆ ສອງສາມຄຳນະ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະ. ກິນເຂົ້າຂອງເຊົ້ານີ້ ຂອງກິນມັນແຊບໂພດ. ມາ ມາ ກິນເຂົ້າທ່ຽງນຳກັນທຸກຄົນ. ເອົາເລີຍ ເຈົ້າທີ່ເຈົ້າທານ ເຈົ້າເຊນວນນີ້ແຫຼະ ມາກິນນຳກັນນີ້ໂລດ ບໍ່ທັນໝານອີ່ຫຍັງ. ມື້ອື່ນຈັ່ງຊິຈ້ຳໃຫ້ກິນແຊບໆ. ເບິ່ງໜ້າພານມອງກໍຈົນເຫຼືອງ ຫິວເຂົ້າແຮງບໍ່? ແລ້ວປາໃຫຍ່ເຜົາເນາະ ຈ້ຳແຈ່ວຄັກ. ຂໍຍອມເດີ ປາຕົວດຽວ. ໂອ້ ຂະໜາດກິນແຈ່ວ ພຸ້ນຄຳເຂົ້າ ບໍ່ວ່າແຕ່ຕົກແຕ່ຫົວໄກ່ນ້ອຍ ໄກ່ຜູ້ໃຫຍ່ກໍຊິຕາຍຄຳເຂົ້າ. ໂອ້ ພານເຜົານີ້ບໍ່ກິນປານະ. ບໍ່ຫຼາຍ ພານມອງນີ້ ແນມເບິ່ງໜ້າພານມອງດຽວນີ້. ນະ ກິນເຂົ້າກິນນ້ຳແລ້ວ ເຮົາກໍເລີຍພັກຜ່ອນໄປຫຼາຍເຕີບທຸກຄົນເອີຍ. ເຮົາກໍຊິກຽມເຄື່ອງກຽມຂອງໄປໃສ່ມອງເລີຍບັດນີ້ ເວລາກໍໄດ້ບ່າຍ 2 ແລ້ວຕອນນີ້. ງານເຮົາກໍສ້າງມອງກຳລັງຊິແລ້ວທຸກຄົນເອີຍ. ຫົວນັ້ນບໍ່ເອົາໄປດອກ ຫົວນັ້ນມັນຂາດຫຼາຍ. ຊິໄປມຸດເອົາເຮືອອີກບັດນີ້ ເບົາ ເບິດເທົ່ານັ້ນ ໜາວ. ພໍ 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 ນາຍພານ ມອງເຮົາກໍຊິເອົາໄປບໍ່ເບິດນະ ມອງນີ້. ຕົວນີ້ກໍປະມານ 10 ຫົວນີ້ແຫຼະທຸກຄົນເອີຍ. ນີ້ກໍສີ່ຫົວ ເຫຼືອໄວ້ກໍປະມານເກືອບ 10 ພຸ້ນແຫຼະ ເຮົາບໍ່ໄດ້ເອົາໄປນະ. ໂອ້ຍ ເລາະຫາເຮືອກໍຍັງບໍ່ທັນເຫັນທຸກຄົນເອີຍ. ຊິມາມຸດເບິ່ງວັງນີ້ນະ. ວ່າເຊື່ອງໄວ້ນີ້ເນາະ ເຮືອໃຫຍ່ນະລຳນີ້. ໄປລົງ ພ້ອມແລ້ວບໍ່? ໂອ້ ມີແຕ່ຜູ້ກາມໆ ນີ້ໆ ມັດບໍ່ນີ້? ນີ້ ບໍ່ແມ່ນ ໄປ ຈັກຊິໄດ້ໃສ່ບໍ່ໄດ້ໃສ່ ມອງກໍດີທຸກຄົນເອີຍ ເລາະຫາເຮືອກໍຍັງບໍ່ທັນເຫັນຊ້ຳ ໝົດຫາໝົດໃດກໍບໍ່ເຫັນ. ນີ້ແຫຼະ ໄດ້ເຮືອພີ່ນ້ອງພາກສາມເຮົາເນາະ ຂີ່ນີ້ ຈັກເຮືອໃຜ ຢືມໃຊ້ກ່ອນມື້ນີ້ ຫາເຮືອເຈົ້າຂອງບໍ່ເຫັນ ເຮືອສາມລຳນະທຸກຄົນ ຫາບໍ່ເຫັນຈັກລຳເລີຍ. ໃສ່ແລ້ວກໍໃສ່ອັນນີ້ເດີ ໃສ່ໄປເລີຍໂລດ ມັນຄ່ຳແຮງ. ໂອ້ ເຮືອລຳນີ້ພາຍມ່ວນອີ່ຫຼີວ່າ. ໃສ່ເດີ ເກີບບໍ່ເປົ່າ ມັນຢູ່ພື້ນເຮືອນີ້ນະ. ມື້ອື່ນຈັ່ງເອົາ ມັນຊິບໍ່ຖືກບໍ່ມອງ. ນີ້ເຂົາວ່າເຂົາເຈົ້າມາເຊື່ອງຢູ່ນີ້ເຮືອ. ພໍ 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 ພ້ອມແລ້ວຊິໄປ. ຈຸ່ມແດ່ຕິ ຈຸ່ມນ້ຳແດ່ມອງ ຈຸ່ມນ້ຳມັນຊິບໍ່ຕິດ. ໂອ້ຍ ເປັນຄົນພາຍເຮືອມື້ນີ້ ສ່ວນພານມອງເພິ່ນເປັນຄົນໃສ່ນະ. ໂອ້ ຈົນຄ່ຳ ມາຕັ້ງແຕ່ 2 ໂມງ ເລາະຫາເຮືອກໍພໍດີ 2 ຊົ່ວໂມງ ມາໄລ່ເຮືອກໍມາໄລ່ເຮືອພີ່ນ້ອງພາກສາມເຮົາ. ເຈົ້າຂອງເພິ່ນມາກໍຢືມນຳເພິ່ນຕໍ່ອີກ. ຄືນນີ້ຢືມແຕ່ປາກຫັ້ນແຫຼະ ບໍ່ເຫັນເຈົ້າຂອງເພິ່ນ. ເຖິງຕໍ່ ເອົາຕໍ່ກັນເລີຍໂລດນະ. ເພິ່ນຊິບໍ່ເປີໃຫ້ບໍ່? ຊິບໍ່ເຫັນມົກເຫັນໃຈແດ່ບໍ່? ມາກວ້າງມາໄກເນາະ. ເພື່ອກາງມອງແລ້ວນີ້ ໂອ້ຍ ຄົນແຮ່ງຈ່ອຍປານນີ້ ແຮ່ງເຫັນ ແຮ່ງຈ່ອຍກວ່າເກົ່າແຫຼະ. ເປັນຈັ່ງໃດລະ? ໂອ້ ໂອ້ ຊິພາຍບໍ່ໄດ້ຄືບ່າວສັນຍາຕິ. ບ່າວສັນຍາເພິ່ນເປັນນັກພາຍ ພາຍເຮືອ ເພິ່ນພາຍເຮືອຊ່ວງພຸ້ນເດ້ ບ່າວສັນຍາ. ນີ້ແຫຼະ ເຂົາວ່າເຖົ້າແກ່ແລ້ວເນື້ອຫ່ຽວໜັງຫຍະ ຫູຕາເສືອກໍບໍ່ຄືຕາຊ້າງ. ເຖົ້າແກ່ແລ້ວເນື້ອຫ່ຽວຫຳຍານ. ເວົ້າ ເດັກນ້ອຍກໍຍັງຍານຫຳຫັ້ນ ບໍ່ວ່າແຕ່ເຖົ້າ. ເຫັນບໍ່ ລູກຊາຍຂ້ອຍໄປຫຼິ້ນຫຳມັນກໍຍັງຍານ. ເອົ້າ ນີ້ ໂອ້ ໝູເດັ່ນຄັກນະ. ມອງໃສ່ມອງ ຖືກປາຂະໜາດ. ໃສ່ ໂອເຄ ເອົາ ເອົາອຸ້ມນີ້ ຂ້ອຍຍັງບໍ່ຢູ່. ນີ້ມັນຕ່ຳຢູ່ນີ້ ຢູ່ບໍ່ລະ? ຢູ່ບໍ່ລະ? ໂອ້ ປາຕອງ. ປາຕອງລາບຄັກໄດ໋ ປາຕອງ ເບິດເທົ່ານັ້ນໄດ໋ລາບປາ. ຂ້ອຍລາບເພິ່ນນະ ໂອ້ ຄັກອີ່ຫຼີ ລາບປານວນຈັນຫັ້ນນະ ກໍເອົາຂີ້ມໃສ່ນຳ ເບິດເທົ່ານັ້ນ ມັນອອກຂົມໆຈັກໜ້ອຍ. ຕອນນີ້ກໍມືດກໍຄ່ຳແລ້ວ ໂອ້ຍ ໄປຕັ້ງແຕ່ 3 ໂມງ ຍັງຈັກຫົວລະ? ກະຊິເອົາບ່ອນໃດນາຍພານ ຄືບໍ່ເອົາຊົງນັ້ນພຸ້ນ? ເອົາຄ້ອນພຸ້ນ ຮັດໃສ່ ຂ້ອຍວ່າ ການໃຫ້. ຕັ້ງໄວ້ຄືກ໋ວຍຕຽວນີ້ ເອົາ. ໂອ້ ເຮົາໃສ່ໝໍ້ໄກເຕີບໄດ໋ນີ້ ໝໍ້ຂະໜາດຕໍ່ກັນເລີຍ ໄດ້ເປັນກິໂລແມັດ. ຫອຍໝູມັນເດັ່ນທຸກຄົນ ຝັ່ງຂ້າງນີ້ກະເດັ່ນນະ ແຕ່ລະເທື່ອຫາບໍ່ເຫັນມັນເດັ່ນນະ ຝັ່ງຂ້າງນີ້ເນາະ ມັນເດັ່ນແຕ່ຝັ່ງຂ້າງນັ້ນທຸກຄົນເອີຍ. ຕອນນີ້ກະມີເບິດສອງຝັ່ງນະ ມັນເດັ່ນ ຝັ່ງຂ້າງນັ້ນແດ່ ຂ້າງນີ້ແດ່ ມັນເດັ່ນເນາະ. ເອົາ ຖືວ່າມື້ແລງເຮົາໃສ່ມອງແລ້ວ ເຮົາກະຊິເລາະໄຕ່ຕາ. ຕອນນີ້ເຮົາກະໃສ່ມອງໃສ່ຫຍັງແລ້ວ ເຮົາກະຊິ EP 1 ເຮົາກະຊິປິດໄວ້ພຽງເທົ່ານີ້ເນາະ ລໍຕິດຕາມ EP 2 ນະ. ເອົາ ກ່ອນອື່ນກະຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບເບິ່ງຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກະຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ. ຂອບໃຈຫຼາຍໆທຸກຄົນ.